ນີ້ ໂອ້ ເຂົ້າທ່າ ນີ້ມາໄດ້ເລີຍນີ້. ມາຂີ້ມາຍ່ຽວຢູ່ນີ້ໄດ້ສະບາຍເລີຍ. ຢ່າ ຢ່າ ຢ່າ. ພີ່ນ້ອງ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ຍາມບັນຍາກາດຕອນບ່າຍໆເນາະ. ອາກາດມາຖືວ່າໜາວໆໄດ້ມື້ນີ້ພີ່ນ້ອງເອີຍ ລົມເຢັນໆເນາະ. ທັກທາຍສະບາຍດີກັນຢູ່ບ້ານຄຸນຍາຍເຮົານີ້ແຫຼະ ຍາຍຊະລາເນາະ. ມື້ນີ້ບ່າວລີມີໂອກາດເດີນທາງເຂົ້າມາທາງນີ້ພີ່ນ້ອງເອີຍເນາະ. ມີຜູ້ໃຫຍ່ໃຈບຸນຫຼາຍໆທ່ານເພິ່ນສົ່ງເງິນມາຊ່ອຍຄຸນຍາຍພີ່ນ້ອງເອີຍເນາະ. ບ່າວລີ ມື້ວານນີ້ບ່າວລີໄດ້ໄປໄທ ກໍເລີຍໄປຫາຊື້ໄມ້ ເພິ່ນເອີ້ນໄມ້ຫຍັງກໍ ໄມ້ທ້າວບໍ ຢ່າງດີເລີຍ ມາໃຫ້ຄຸນຍາຍລາວ ແລ້ວກະຊື້ເຕົາຖ່ານກັບຊື້ຖ່ານມາໃຫ້ລາວດັງ ເພາະວ່າລາວຫາຟືນດັງຍາກພີ່ນ້ອງເອີຍ. ແລ້ວກະຊື້ເປັນເຄື່ອງໃຊ້ເຄື່ອງສອຍ ເຂົ້າຕົ້ມຂະໜົມນີ້ແຫຼະ ແນວຢູ່ແນວກິນ ແລະ ຊື້ລອງເທົ້າມາໃຫ້ລາວແດ່ ຈັກລາວຊິໃຊ້ໄດ້ບໍ່ໄດ້ເນາະ. ມີຜູ້ໃຫຍ່ໃຈດີສາມສີ່ທ່ານເພິ່ນຝາກເງິນມາເນາະ ເພິ່ນໃຫ້ບ່າວລີໄປຫາຊື້ອັນນີ້ແຫຼະ ແຕ່ວ່າຫາຊື້ຢູ່ລາວເຮົາມັນຫາຊື້ຍາກ ກໍເລີຍຂ້າມໄປຊື້ຢູ່ໄທພຸ້ນ ມື້ວານນີ້ 1,000 ກວ່າບາດນີ້ພີ່ນ້ອງເອີຍ. ອັນໄມ້ທ້າວນີ້ ໂຕ 400 ກວ່າບາດກໍມີ ແຕ່ວ່າມັນປັບບໍ່ໄດ້. ຕອນນີ້ມັນປັບໄດ້ ປັບຂະໜາດໄດ້ວ່າເຮົາຢາກໃຫ້ຍາຍລາວສູງຕ່ຳສ່ຳໃດຫັ້ນນະ ແລ້ວກໍພັບໄດ້. ໂຕ 400 ປາຍນະມັນພັບບໍ່ໄດ້ເລີຍ ຕອນນັ້ນປັບກໍບໍ່ໄດ້ ກໍເລີຍ ບ່າວລີກໍເລີຍເລືອກເອົາໂຕນີ້ ພໍດີ 1,250 ບາດເນາະ. ໂຕນີ້ບ່າວລີຊື້ມາພີ່ນ້ອງເອີຍ. ໄປ ດຽວຊິເຂົ້າໄປຫາຍາຍລາວກ່ອນ ບໍ່ຮູ້ຢູ່ຫຼືບໍ່ ຫຼືວ່າຈັ່ງໃດ. ດຽວບ່າວລີຊິ ຈັ່ງຊິອ່ານຊື່ຜູ້ໃຫຍ່ເພິ່ນນຳຫຼັງ ມີຈົດໄວ້ຄັກແນ່ແລ້ວເນາະ. ໄປຫາຍາຍລາວກ່ອນ ຢູ່ຢູ່ບໍ່ເດ້? ມາຜູ້ດຽວບ່າວລີກໍໄດ້. ເບິ່ງຍາຍລາວກ່ອນ ດຽວຊິໃຫ້ຍາຍລາວລອງໃຊ້ເບິ່ງ. ຍາຍເອີຍ ຢູ່ຢູ່ບໍ່ແລະ? ເອີ ຢູ່ຢູ່ເດ້. ສະບາຍດີ. ບໍ່ ຄ່ອຍໆດູ ໃສນະ ຄ່ອຍໆເດີ ບໍ່ຟ້າວ ບໍ່ຟ້າວຜູ້. ໂອ້ຍ ກຳລັງຄ້າງໝໍ້ເຮັດຫຍັງນະຜູ້ ເຫັນຢູ່ ເຜົາຂວດນົມຢູ່. ເຮັດຫຍັງກິນອັນນະຫັ້ນ? ຕົ້ມປາ ຕົ້ມປາ. ໂອ້ຍ ຍາຍສັດແຫຼະເນາະ. ຄ້າງໝໍ້ເຫັນຢູ່ຜູ້ດຽວລາວ ເຮັດຢູ່ເຮັດກິນວ່າຊັ້ນດອກ ເຮັດຜູ້ດຽວເດ້ພີ່ນ້ອງ. ເຮັດໄດ້ຊັ້ນ ມັນບໍ່ມີໃຜ. ຄ່ອຍໆມາຍາຍເອີຍ. ສະບາຍດີ. ຄ່ອຍໆລົງມາລຸ່ມພີ້ ມີແນວມາໃຫ້ ໃຫ້ລອງໃຊ້ເບິ່ງ ໃຊ້ໄມ້ຄັນທ້າວເບິ່ງ. ຄ່ອຍໆເດີ ພັບສິ້ນກ່ອນ. ຕົ້ມປາເຮັດກິນເຂົ້າບໍ່? ເຂົ້າທ່ຽງບໍ່? ປາອັນນັ້ນຫັ້ນແລ້ວ ປາທູ ປາທູ. ຈ້າ. ປາທູເຮົາເອົາມາໃຫ້ແຕ່ກີ້ພຸ້ນປະຈັກ. ສາວບຸນ ສາວບຸນເອົາມາໃຫ້. ສາວບຸນມາບຸນໃຫ້ ມາມື້ນີ້ບໍ່? ມາມື້ນີ້. ເອີ ມາ. ຈ້າ ຈ້າ ໂອເຄ ລົງມາຍາຍ ລົງໄດ້ຢູ່ແລ້ວຫວາ? ຊື້ໄມ້ເທົ້າມາໃຫ້ ຊິໃຊ້ໄດ້ຢູ່ບໍ່? ລອງມາເບິ່ງລາວກ່ອນ. ຮະ? ວ່າເຂົ້າກໍຍັງຢູ່ ເຂົ້າກໍຍັງຢູ່ບໍ່? ເອີ ໂອເຄ ລາວບໍ່ໄດ້ຍິນຄັກນະ. ຄ່ອຍໆເດີຍາຍເດີ. ໂອ້ຍ ຍາຍ ນີ້ຕີນຂ້າງນີ້ແຫຼະພີ່ນ້ອງ ລາວມັນເໝືອນມັນແຂງເລີຍນະ ກະດູກລາວ ເຫັນບໍ່? ມັນເຮັດຫຍັງບໍ່ໄດ້ເລີຍຂ້າງນີ້ ແຂງເທຍເລີຍ. ໂອ້ຍ ຍາຍ ລົງໄດ້ຢູ່ບໍ່? ໃຫ້ເຮົາຊ່ອຍບໍ່? ວ່າລາວຊ່ອຍເຫຼືອຕົວເອງ ມື້ນັ້ນບ່າວລີຢາກຊ່ອຍກໍບໍ່ໃຫ້ຊ່ອຍ ລົງໄດ້ຢູ່ວ່າຊັ້ນດອກ. ຄ່ອຍໆເດີ. ຄ່ອຍເດີຍາຍເດີ. ຄ່ອຍໆ ຄ່ອຍໆ ໄດ້ບໍ່? ໄດ້ບໍ່? ຜູ້ດຽວເດ້ພີ່ນ້ອງ ມັນແຂງເລີຍໂຕນີ້. ຄ່ອຍໆ ເອົາ ຄ່ອຍໆ. ໄດ້ບໍ່? ແລ້ວຈັບຮາວມານີ້ໄດ້. ຍາຍນັ່ງຢູ່ນີ້ກໍໄດ້ ດຽວຊິເອົາໄປເອົານີ້ມາໃຫ້ ດຽວຊິເອົາໄມ້ເທົ້າມາໃຫ້ ໃຫ້ລາວເພິ່ນກໍໃສ່ເປັນຢູ່ບໍ່ເດ້ ບັດນີ້ເດ້. ນີ້ ຈະວ່າຊິບໍ່ມີແຮງຍົກ ແຕ່ມັນກໍບໍ່ໄດ້ໜັກດອກພີ່ນ້ອງເອີຍ ເດ້ ໃຊ້ໄດ້ຢູ່ບໍ່? ເດີໆໆ ຫຼົບໆໆ ຄ່ອຍໆ ຄ່ອຍໆ ເບິ່ງໆ ເຮົາຊິເຮັດໃຫ້. ເອົາ ຍາຍລອງໃຊ້ເບິ່ງດູ ໃຊ້ເປັນຢູ່ບໍ່? ໃຊ້ ໃຊ້ ນີ້ໃຊ້ ນີ້ໆ ຈັບມືເຈົ້າ ຈັບນີ້ສອງຂ້າງ ຈັບນີ້ ຕົວໜຶ່ງຈັບນີ້ ແລ້ວເທົ້າມາບັດນີ້ ໄປໃສບັດ ຍົກຕົວນີ້ມາກ່ອນ ເດີນໜ້າກ່ອນ ເອີ ໄດ້ບໍ່? ຈັບໂຕແລ້ວ ກໍຄ່ອຍເຢັກມາ ເອີ ເອົາ ເອີ ຄ່ອຍໆເດີ ເອີ ໄດ້ຢູ່ບໍ່? ພໍໄດ້ ຄາຢູ່ ຂັດຂາ ເອີ ຂາກໍຂັດຢູ່ຫວາ ຫັ້ນ ເອົາລອງເບິ່ງ ໂອ້ ໄດ້ຢູ່ເດ້ ເຮັດ ມັນເຢັກ ເອີ ຄັກໆໆ ມັນຈັບໄດ້ສອງຂ້າງເດ້ໂຕນີ້ ເອີ ປຶບ ໄປໄດ້ບັດນີ້ ສະບາຍເລີຍ ໄດ້ຢູ່ເນາະ ປະມານໄດ້ຢູ່ເນາະ ເອີ ຄຸມທັງນີ້ທັງນີ້ ເອີ ໄດ້ຢູ່ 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 ພີ່ນ້ອງເອີຍ ຫັ້ນເດ້ ນັ່ງລົງກ່ອນ ເອີ ຢ່າວ່າລາວໃຊ້ບໍ່ໄດ້ ລາວກໍໃຊ້ໄດ້ຢູ່ພີ່ນ້ອງເອີຍ ມັນພັບໄດ້ໂຕນີ້ ມັນຫັກເຂົ້າມາໄດ້ ແປັບເຂົ້າມາໄດ້ເລີຍໂຕນີ້ ສາມາດຫັກ ສາມາດພັບໄດ້ ພີ່ນ້ອງເອີຍ ດຽວບ່າວລີຊິໃຫ້ເບິ່ງລາຄາອັນນີ້ພີ່ນ້ອງເອີຍ ລາຄາໄມ້ອັນນີ້ນີ້ ບ່າວລີຖືບິນມາແຕ່ໄທພຸ້ນ ນີ້ເນາະ 1,250 ບາດ ເປັນເງິນບາດໄດ໋ພີ່ນ້ອງ ນີ້ເດ້ ເອີ ບິນເງິນສົດ ຈັກຊິແມ່ນຮ້ານອີ່ຫຍັງ ຮ້ານຢາເພສັດຊະກອນບໍ ເພສັດອີ່ຫຍັງນີ້ ຢູ່ມຸກດາຫານເນາະ ນີ້ເດ້ ພີ່ນ້ອງເອີຍ ເອີ ບ່າວລີຊື້ມາ ໂຕນີ້ນະ 1,000 ມັນພັບໄດ້ ພໍດີບໍ່? ຍາຍຈັບພໍດີບໍ່? ເອົາລົງອີກບໍ່ ຫຼືເອົາຂຶ້ນອີກ? ມັນເອົາລົງໄດ້ ເອົາຂຶ້ນໄດ້ ພໍດີບໍ່? ເອີ ພໍດີແລ້ວ ພໍດີແລ້ວເນາະ ໂອເຄ ເພາະວ່າມັນປັບໄດ້ໂຕນີ້ ໄວ້ຊ່ອຍໃຫ້ລາວຍ່າງ ພີ່ນ້ອງເອີຍ ຍ່າງໄດ້ສະບາຍ ເອີ ສະບາຍ ໄປໄດ້ງ່າຍ ມາງ່າຍ. ຈັກຊິແມ່ນປັບໂຕໃດບາດນີ້ ເຫັນເພິ່ນພັບຢູ່ມື້ວານນີ້ ເວົ້າເອົາລູກກວ່າອັນນັ້ນ ແມ່ນແຫຼະ ແມ່ນແຫຼະ ອັນນີ້ແຫຼະ ເອີ ໄດ້ຢູ່ບໍ່? ເອີ ໄດ້ຢູ່ ໄດ້ຢູ່ ພໍໄດ້ຊ່ອຍເຈົ້າຍ່າງໄປເດ້ ຈ້າ ເຮົາຊື້ມາໃຫ້ແຕ່ໄທຜູ້ໃດນີ້ໄດ໋ ຈ້າ ເອີ ແລ້ວຢາກຍ່າງນີ້ແຫຼະ ຈັງຫວະກອກໆແກກໆ ເອີ ຍ່າງກໍໃຊ້ໂຕນີ້ແຫຼະ ຍ່າງນີ້ ມັນຈັ່ງສະບາຍ. ອັນນີ້ກໍ ມັນເຈັບເນາະ ມັນແຂງເດ້ເນາະ ແຂງເດ້ຕິ ເຮົາຊື້ເກີບມາໃຫ້ຢູ່ ດຽວຊິເອົາເກີບມາໃຫ້ເບິ່ງ ບໍ່ຮູ້ເຈົ້າໃສ່ໄດ້ຫຼືບໍ່ ມາຜູ້ດຽວບໍ່ລີກໍໄດ້ ເພາະເຫັນລາວບໍ່ມີເກີບ ແຕ່ກໍຊື້ເກີບສົບມາໃຫ້ ຢ້ານວ່າພໍໄດ້ໃສ່ ນີ້ ເຮົາຊື້ ອັນນີ້ເຂົ້າຕົ້ມຂະໜົມເບິ່ງກ່ອນເດີ. ໂອ້ຍ ດີລະ ເອີ ໄດ້ຄັກຢູ່ເນາະ ພໍດີຄົມໄປເລີຍເນາະ ພໍດີຄົມຫັ້ນແຫຼະ ເອີ ພໍດີຄົມໄປເລີຍລະວະ ຊື້ໂອ ໂອຕັກນ້ຳມາໃຫ້ ຈ້າ ຈ້າ ພໍໄດ້ໃຊ້ກ່ອນ ຈ້າ ພໍເຫັນວ່າບໍ່ມີໂອ ມື້ນີ້ກໍໄດ້ເອົາກະຈອກຕັກເອົາ ຊື້ລອງເທົ້າ ຊື້ລອງເທົ້າ ຫຼືວ່າຊື້ເກີບມາໃຫ້ ຈະລອງໃສ່ເບິ່ງ ເກີບມາໃຫ້ຄູ່ໜຶ່ງ ປັນບໍ່ແມ່ນຫຍັງ. ເອົາລອງເບິ່ງດູ ຕີນນີ້ນະ. ວ່າຊິຊື້ນ້ອຍ ເພາະຢ້ານມັນຮັດຕີນເຈົ້າ ເຫັນຕີນເຈົ້າເຈັບເດ້. ເອົາລອງເບິ່ງ. ໄດ້ຢູ່ບໍ່? ໄຄກວ່າບໍ່ມີ ແຕ່ວ່າອັນນີ້ຢາກໃສ່ດີນີ້. ໂອ້ ຢາກມີແນວຄີບຫັ້ນບໍ່? ມີແນວ ຄີບຄືຂອງເຮົານີ້. ບໍ່ ເຮົາຢ້ານເຈົ້າເຈັບຕີນຫັ້ນດອກ ວ່າຢ້ານວ່າຕີນຕົວນີ້ບໍ່ໄດ້. ອັນນີ້ຊົບບໍ່ໄດ້. ມັນຊິອອກ. ມັນບໍ່ອອກ ໄດ້ຢູ່. ລອງຊົບໃໝ່ເບິ່ງດູ. ຊົບເລີຍລະ ຍາຍລອງຍ່າງເບິ່ງ ລອງອອກກຳລັງກາຍເບິ່ງ ລອງຍ່າງເບິ່ງດູໄດ້ບໍ່? ວ່າຊິຊື້ນ້ອຍກວ່ານີ້ ຢ້ານຕີນເຈົ້າເຈັບຫັ້ນນະ ຢ້ານມັນຮັດຕີນເຈົ້າ. ລາວວ່າຢາກໄດ້ແນວຄີບ ຂໍອະນຸຍາດພີ່ນ້ອງ ລາວຢາກໄດ້ຄີບໄປຫ້ອງມາລີນີ້. ຄີບໄປນັ້ນແຫຼະ. ນີ້ໃດກໍໄດ້. ເອົາຕົວນີ້ຮອງຕີນໄປກ່ອນ. ເຂົາອັນນັ້ນລະຊິຊື້ມາໃຫ້ໃໝ່ຊັ້ນ ມື້ໜ້າຢາກໄດ້ແນວຄີບກໍໄດ້. ມັນຫຼຸດຕີນລາວເນາະ. ເຮົາພໍຢ້ານເຈົ້າເຈັບຕີນ ບໍ່ແມ່ນຫຍັງດອກ. ເຫັນວ່າພໍໄດ້ໃສ່ຮອງກ່ອນວ່າ. ບໍ່ເຈັບດອກຄີບວ່າຊັ້ນ. ອັນນີ້ມັນຊິອອກ. ມັນຊິອອກແຕ່ຕີນເຈົ້າຕິ? ຈ້າ. ແລ້ວກໍຄືເກີບອັນນັ້ນຫັ້ນແຫຼະ ເຈົ້າວ່າ. ຄືເກີບກາມາດາວຫັ້ນບໍ່? ຄືມາດາວຫັ້ນແຫຼະ. ໂອເຄ ໂອເຄ. ເບີຫຍັງຍາຍໃສ່ນະ? ເຈົ້າໃສ່ເບີຫຍັງ? ເບີ 9. ຈັກຕົວໝົດແລ້ວ. ກະເອົາເນາະ. 9 ກໍເປັນ 9 ແມ່ກໍບໍ່ຈັກ ເຈົ້າວ່າ. ພີ່ນ້ອງເອີຍ ຄືເກີບມາດາວຫັ້ນແລ້ວ. ຄືເກີບ ຊັ້ນແຫຼະ ຄືເກີບກາມາດາວຫັ້ນ. ລາວກໍຊື້ເອົາເກີບມາດາວຫັ້ນ. ພໍໄດ້ຄີບຫັ້ນນະ. ມັນຊິອອກ. ແມ່ບໍ່ເຄີຍຊື້ຈັກເທື່ອນີ້. ກໍມັນອອກ ຕາຍດຽວເດີ. ມັນອອກແຕ່ຕີນ. ອອກຈາກຕີນ. ເບິ່ງ ອັນນີ້ຫັ້ນມັນພັບໄດ້ນີ້ ບີບນີ້ ແລ້ວພັບເຂົ້ານີ້. ຈ້າ ນີ້ ຈ້າ ນີ້ເດີ. ຈ້າ ແລ້ວພັບຕົວນີ້ເຂົ້າມານີ້. ຈ້າ ຍາຍເຮັດເປັນບໍ່? ມັນງະອອກເລີຍນີ້ ງະອອກຊີ້ເລີຍ ແກັບ ນີ້. ແລ້ວເວລາຍາຍຊິພັບເຂົ້ານີ້ ຍາຍບີບຕົວນີ້ນີ້ ເຫັນບໍ່? ບີບເຂົ້າ ບີບເຂົ້າແລ້ວຄົມເຂົ້າ ຫັກເຂົ້າເລີຍນີ້. ເຫັນບໍ່? ແລ້ວເວລາເຂົາ ຍາຍຢາກພັບໄວ້ໃຫ້ມັນສະບາຍ. ຈ້າ ເວລາເອົາອອກເລີຍ. ຍາຍລອງເຮັດເບິ່ງ ເຮັດໄດ້ຢູ່ບໍ່? ບີບຕົວນີ້ ບີບຕົວນີ້ ຄົມນີ້. ອັນນີ້ຄົມ. ເອົາຄົມລົງ ແລ້ວກໍພັບເຂົ້າ ພັບຕົວນີ້ເຂົ້າ ຄົມໄວ້ກ່ອນ ຄົມໄວ້ກ່ອນຊິ. ຄົມຕົວນີ້ຄ້າງໄວ້ນີ້ ຄົມຄ້າງໄວ້ ແລ້ວພັບຕົວນີ້ເຂົ້າອີກ ນີ້. ພັບໄວ້. ພັບໄວ້. ບໍ່ຢາກເອົາໄວ້ຫັ້ນນະ ບໍ່ຢາກເອົາອອກກໍງ່າອອກເລີຍ. ແກັບຊີ້ເລີຍ. ແລ້ວບໍ່ຢາກເອົາເຂົ້າກໍບີບຄົມໄວ້ ຄົມນີ້ໄວ້ ແລ້ວກໍພັບຕົວນີ້ເຂົ້າມາ. ຈື່ແລ້ວວ່າ? ໂອເຄ ແລ້ວກໍໄປບາດນີ້ ມັນປັບໄດ້ນີ້. ໂອລີກໍບໍ່ເຄີຍໃຊ້ຈັກເທື່ອ ແຕ່ນີ້ມັນມີໝ່ອງປັບ ປັບໄດ້ ປັບຂຶ້ນປັບລົງໄດ້ ແຕ່ວ່າລາວວ່າພໍດີກໍພໍດີແລ້ວ ບໍ່ເປັນຫຍັງ. ແໜ້ນໜາແລ້ວ ເຂົາເຈົ້າເຮັດໃຫ້ຄັກເບິດແລ້ວ. ໄປແນວນີ້ ຊະນີ້ ນີ້ ໄປຊິ ຍົກຕົວນີ້ໄປກ່ອນເດີ ຈັບຕົວນີ້ໝັ້ນໆ ຍົກໄປ ຄືເຈົ້າເຮັດກີ້ນີ້ແຫຼະ ຍົກໄປກ່ອນ. ມັນສາມາດຄຶງແຮງເຮົາໄດ້ສອງຂ້າງເດ້. ຫຼາຍຄົນວ່າຄືບໍ່ເອົາອັນດຽວ ອັນດຽວນະ ຄຶງໄດ້ອັນດຽວ ຂ້າງດຽວຫັ້ນນະ. ອັນນີ້ມັນຈັບໄດ້ເບິດສອງ ນີ້ ບາດດຽວກໍພໍ່ນ້ອງເທບ ວ່າ ຢ້ານວ່າໃຊ້ອັນນີ້. ບໍ່ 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 ບໍ່ໄດ້ໃຊ້ ຄົມຊື່ໆ ແບບນັ້ນຕ່າງຫາກ. ບໍ່ ແມ່ນ ເຮົາຄົມໄປຊື່ ຄຶງແຮງເຈົ້າ ຢ້ານເຈົ້າລົ້ມຫັ້ນນະ. ນີ້ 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 ລອງເບິ່ງດູ ຢາກອອກກຳລັງກາຍໄປຮອດຢູ່ບໍ່ຜູ້? ລອງຍ່າງເບິ່ງ. ໂອ້ຍ ຄ່ອຍໆເດີ. ບໍ່ໃສ່ເກີບບໍ່? ດີຫັ້ນແຫຼະ ໃສ່ເກີບນີ້ ເອົາອອກກໍໄດ້ຊັ້ນນະ. ເອົາອອກ. ບໍ່ເອົາບໍ່? ບໍ່ເອົາກໍຢ່າເນາະ. ບໍ່ເອົາ. ລາວໃສ່ບໍ່ໄດ້. ບໍ່ເອົາກໍເຮົາຊິ ໃສ່ບໍ່ໄດ້. ດຽວຊິຊື້ມາໃຫ້ໃໝ່ດອກ. ບໍ່ເປັນຫຍັງ ເຮົາຊິເອົາໄປໃຫ້ເຂົາເຈົ້າກໍໄດ້. ຢ້ານວ່າລາວເຈັບຕີນຊັ້ນດອກ. ໂອເຄ ຍ່າງລົງເບິ່ງ. ເຊັກເຊວ. ຈັບໂຕນີ້ມັນໝັ້ນເດີ ກຳມັນໝັ້ນໂລດ ເອີ ຮຶບ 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 ເກັ່ງເດ້ພີ່ນ້ອງ ໄດ້ ຮຶບ ເອີ ເຂົ້າທ່າ. ເດ້ ນີ້ຢາກມາຢ້ຽມຄອກໄກ່ກໍມາ ມາເບິ່ງຜັກເບິ່ງຫຍ້ານີ້ ຍ່າງມາໄດ້ເລີຍ ສະບາຍ. ຕີນຂ້າງນີ້ລາວຢຽບເຕັມທີ່ບໍ່ໄດ້. ເອີ ຄັກເນາະ ຄັກເນາະ. ເອີ ໄຄກວ່າບໍ່ມີ. ນີ້ ໂອ້ ເຂົ້າທ່າ ນີ້ມາໄດ້ເລີຍນີ້. ມາຂີ້ມາຍ່ຽວຢູ່ນີ້ໄດ້ສະບາຍເລີຍ ມີໂຕນີ້ມານຳ. ຖືວ່າໄດ້ສະບາຍເດີພີ່ນ້ອງ ໂອເຄ. ເມື່ອຍ ໜາມບໍ່ຫະ? ມຸດຄົບບໍ່? ເມື່ອຍບໍ່? ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ເນາະ. ໂດຍ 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 ໂດຍ. ກັບບາດນີ້ ກັບເຈົ້າກໍຕ້ອງໃຊ້ໂຕນີ້ກັບໄປອີກ. ໄມ້ເທົ້າພີ່ນ້ອງເອີຍ ຊິຄືນເດີບາດນີ້. ເອີ ຄືນ ເອີ ລອງຄືນເບິ່ງ ຄືນເດີ. ເອີ ມັນເບົາເດ້ ມັນບໍ່ໄດ້ໜັກປານໃດ. ອອກກຳລັງກາຍນຳເລີຍ ໄປ ສິ້ນເຄແລ້ວບາດນີ້. ອັນນັ້ນນະ ຢ່າ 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 ຢ່າ. ໂອ້ຍ ຄ່ອຍໆ ຄ່ອຍໆ ເຈັບບໍ່? ບໍ່ ບໍ່ເຈັບດອກ. ເອີ ນັ່ງກ່ອນ ນັ່ງກ່ອນ ນັ່ງ ເຈົ້າໃສ່ສິ້ນກ່ອນ ໃສ່ສິ້ນກ່ອນ. ໂອ້ ຕົກໃຈເດ້ ບໍ່ທັນໄດ້ ເຮົາກໍໄດ້. ລາວບໍ່ມີແຮງຄຶງຂາລາວເລີຍ ສິ້ນເຄ ເປັນຫ່ວງສິ້ນ ຢາກນຸ່ງສິ້ນ. ໂອ້ຍ ຄ່ອຍໆ ຍາຍເອີຍ. ໂອ້ຍ ເຮັດໃຫ້ລູກຫຼານຕົກໃຈແລ້ວບັດນີ້. ຢາກນຸ່ງສິ້ນນີ້ຢູ່ບໍ່? ຄ່ອຍໆ ເອົາ ເອີ ເຮົາຊິຄຶງໄວ້ ຈັບໂລດ ຈັບ ເຮົາຊິຄຶງໄວ້ນີ້ ເຈົ້າຈັບນີ້ຂຶ້ນມາໂລດນີ້ ດຶງນີ້ຂຶ້ນມາ ເຮົາຊິຄຶງໄວ້ ເຮົາຊິຄຶງໄວ້ໃຫ້. ເອີ ເຈົ້າຈັບຂຶ້ນມາໂລດ. ໂອ້ຍ ສະລຳບາກພີ່ນ້ອງເອີຍ ຄຶງໄວ້ບັດນີ້ ເປັນຫ່ວງ ເປັນຫ່ວງຢ້ານສິ້ນເຄ. ດີຫົວບໍ່ຟາດໄມ້ ພໍແຮງກິນນີ້ນະ. ໂອ້ຍ ຍາຍລະວັງເດີ ຢູ່ຜູ້ດຽວເດີ. ສະລຳບາກ. ຢ່າ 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 ຢ່າ. ໂອ້ຍ ບໍ່ມີແຮງບໍ່? ເອົາແລ້ວ ຕົກໃຈເດ້. ຢາກນຸ່ງສິ້ນນີ້ແຫຼະ ຢ້ານສິ້ນເຄຍ. ສິ້ນ ໂອ້ຍ ວ່າມັນກໍໂພດແຫຼະ ເຈົ້າວ່າ. ໂອ້ຍ ຍາຍເອີຍ ຫຶ້ມລົງເລີຍ. ຄ່ອຍໆລຸກ ໄດ້ບໍ່? ຄ່ອຍໆເດີຍາຍເດີ. ໂອ້ຍ ເຮັດໃຫ້ເຮົາຕົກໃຈແລ້ວນະບັດນີ້. ເຈົ້າຈັບມັນໝັ້ນ ກະຢ່າມັນນະ. ເຄກະຢ່າມັນດອກ ເຈົ້າໃສ່ສົ້ງຢູ່ ເປັນໄປຊະ. ກໍບໍ່ເຈັບດອກ. ບໍ່ໄດ້ເຈັບບໍ່? ບໍ່. ໂອເຄ ໂອເຄ. ຫັ້ນໆໆ ມັນຊິຄືນຫຼັງ. ເອີ ເຈົ້າມານີ້ແຫຼະ ຍົກໂຕນີ້ມາທາງໜ້າກ່ອນ ມັນຊິນັ້ນ ຄ່ອຍໆ ບໍ່ຟ້າວ. ເອີ ບໍ່ຟ້າວເດີ ບໍ່ຕ້ອງຟ້າວ. ນີ້ຊິຢູ່ທາງຫຼັງເນາະ ຢ້ານລາວລົ້ມອີກ. ຂາຂ້າງໜຶ່ງມັນບໍ່ໄດ້ລະ. ຄ່ອຍໆ ຍາຍເອີຍ ຄ່ອຍໆ ລົ້ມອີກເດ້ ລົ້ມອີກເດ້. ນັ້ນ ເປັນຫ່ວງສິ້ນນະ ສິ້ນຊິເຄ ຄືເຄີຍ ສິ້ນກໍໃຊ່ວ່າສິ້ນ ຢ້ານສິ້ນເຄ. ຫັ້ນ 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 ຫັ້ນ. ກໍມັນລົ້ມຍ້ອນຫຍັງ ລາວຫ່ວງສິ້ນລາວຊື່ໆ. ໂອເຄ ດຽວເດີ ຢ່າເດີ ຫຍັບເຂົ້າມານັ່ງນີ້. ໂອ້ຍ ລືມ ດຽວຄັນບໍ່ລືມມື້ໜ້າຊິຊື້ຕັ່ງນີ້ມາໃຫ້ໃໝ່. ຕັ່ງກໍໂພດວ່າຕັ່ງ. ນັ່ງກ່ອນ ນັ່ງກ່ອນ ນັ່ງກ່ອນ. ເຖິງຢູ່ບໍ່? ມັນເໜື່ອຍຂານີ້ແລ້ວ. ມັນເມື່ອຍເນາະ ຍ່າງໄກຫຼາຍກໍບໍ່ໄດ້. ໂອ້ຍ ຕົກໃຈ. ເມື່ອຍບໍ່? ຕົກໃຈກໍໄດ້. ບໍ່ເມື່ອຍດອກ. ຄ່ອຍໆ ຄ່ອຍໆ. ເປັນຫ່ວງສິ້ນໃຊ່ບໍ່ກີ້ນີ້ນະ? ເປັນຫ່ວງສິ້ນ. ເອົາກັນ ໂອ້ຍ. ເປັນເອງປາງາງແຮ. ໂພດໂພ. ນັ້ນແຫຼະ. ຕິໂຕ ກັບອັນນີ້ເດີ ຂະໜົມເຮົາຊື້ມາໃຫ້ເດີ. ໄດ້ນົມນີ້ ນົມນີ້ຍາຍກິນໄດ້ບໍ່? ນົມກິນໄດ້ບໍ່? ນີ້ຫ້ອຍໄວ້ນີ້ກໍໄດ້. ກິນກ່ອນ. ແລ້ວກໍປີ້ງໄກ່ເດີ ເຮົາຊື້ມາໃຫ້ນຳນີ້ເດີ. ປີ້ງໄກ່ ມີແໜມ ມີຫຍັງນຳນີ້. ຫ້ອຍໄວ້ນີ້ກ່ອນ. ອັນນີ້ໂອ ອັນນີ້ ນີ້ແມ່ບໍ່ເອົາ ໃຜຊິບໍ່ເອົາຫັ້ນ. ເກີບນີ້ບໍ່? ເກີບນີ້ນະ. ບໍ່ເປັນຫຍັງ ດຽວເຮົາຊິເອົາໄປໃຫ້ເດັກນ້ອຍໃສ່ກໍໄດ້. ຈະເອົາໄປໃຫ້ເຂົາຕ່າງຫາກກໍໄດ້ ບຸນທະວີກໍພໍດີແລ້ວ. ຈະເອົາໄປໃຫ້ເຂົາໃສ່ໃໝ່ ບໍ່ເປັນຫຍັງ. ໃສ່ບໍ່ໄດ້ເນາະ. ໃສ່ບໍ່ໄດ້ລູກເອີຍ ມັນອອກແຕ່ຕີນ ບໍ່ເຄີຍໃສ່. ບໍ່ເປັນຫຍັງ ດຽວເຮົາຊິໄປເອົາຖ່ານມາໃຫ້ກ່ອນເດີ. ຊື້ຖ່ານມາໃຫ້ພ້ອມ ຊື້ຖ່ານກັບເຕົາ. ເຈົ້າ ເຈົ້າ. ເພາະວ່າເຫັນເຈົ້າໃຊ້ຟືນເດ້ ຊິເອົາຖ່ານມາໃຫ້ກ່ອນ. ຮະ ອັນນີ້ບໍ່? ຖ່ານນະ ຖ່ານຫັ້ນແລ້ວ. ຖ່ານ 30 ພັນ ສອບໜຶ່ງ. ເຈົ້າ. ບໍ່ແພງປານໃດດອກ ປະມານ 40 ກວ່າບາດສອບໜຶ່ງ. ໄປ ວາລີຊິໄປເອົາ ຍົກເຕົາມາໃຫ້ລາວກ່ອນ ຍົກເຕົາກັບຖ່ານ ບັດນີ້ກໍໄດ້. ຕົກໃຈເລີຍຍາຍເອີຍ. ເຮັດໃຫ້ກັນຕົກໃຈອີ່ຫຼີ. ຖ່ານເດີ ເອົາໄວ້ເທິງເລີຍບໍ່? ເອົາໄວ້ເທິງເລີຍເນາະ. ໄວ້ຢູ່ເຮືອນພຸ້ນ. ໄວ້ເທິງໂລດເນາະ. ໂອເຄ. ເຕົາກໍ ເຕົາຖ່ານບໍ່? ສາວບຸນຊື້ມາໃຫ້ແລ້ວ. ສາວບຸນນະຊື້ໃຫ້ ແລ້ວກໍບໍ່ໄດ້ໃຊ້ ນີ້ ເຕົາຖ່ານເຈົ້າຫັ້ນບໍ່? ມີແລ້ວບໍ່? ມີແລ້ວບໍ່ ຖ່ານຫັ້ນ? ມີແລ້ວ ເຕົາຫັ້ນມີແລ້ວ. ຂ້ອຍນຶກວ່າເຈົ້າບໍ່ມີ. ແຕ່ວ່າບໍ່ໄດ້ໃຊ້ຕິ. ເຮົາລະຊື້ເຕົາມາໃຫ້ພ້ອມໃດ໋. ລາວມີເຕົາແລ້ວວ່າຊັ້ນ. ຊື້ເຕົາມາເລີຍ ໃຊ້. ເອົາບໍ່ຊະເຕົາ? ກໍບອກເຮົາຈະເອົາໄປໃຫ້ຄົນອື່ນ. ເຈົ້າມີອັນໜຶ່ງແລ້ວບໍ່? ຮະ? ເຕົາຖ່ານເຈົ້າມີອັນໜຶ່ງແຫຼະ. ເຕົາກໍຢູ່ຫັ້ນແຫຼະບໍ່? ໂອເຄ ເບິ່ງ ເຮົາຊິເກັບຖ່ານໃຫ້. ໃສເຕົາເຈົ້າ? ໂອ້ ຢູ່ໃນພຸ້ນ. ເຈົ້າໄວ້ໃນພີ້ເດີ ອັນນີ້ເດີ ເຕົາຖ່ານ ຖ່ານລາວ. ໂຕ ຕົ້ມປາຄ່ອນກຸ້ມຢູ່. ເອົ້າ ໂອ້ ເຕົາມັນເກົ່າແລ້ວ ຊິເອົາມາໃຫ້ໃໝ່. ເກົ່າແລ້ວ ເຕົາຖ່ານກັນ. ຮຶບ ເຮັດກິນປາແລ້ວກໍໄດ້. ເອົາເຕົາຖ່ານມາໃຫ້ກ່ອນ. ໂອ້ ເຕົາຖ່ານອັນນີ້ ເອົາໄວ້ເທິງພີ້ເດີ. ຮຶບ ໂຕນ້ອຍໂຕນີ້ບໍ່ໄດ້ໃຫຍ່. ໂດຍ ໂດຍ ຕັ້ງໄວ້ເຕົາແລ້ວເນາະ. ເຕົາ ຢ້ານໄຟໄໝ້ເຮືອນກໍໄປນັ້ນແມ່ນແຫຼະ ເຈົ້າຈຸແບບນີ້. ເອີຍ ຍາຍ ໂອເຄ. ອາກາດໜາວຈົນເປັນອາກາດຮ້ອນບາດນີ້ກໍໄດ້. ເດີ ແຕ່ເກີບນີ້ຊິເອົາໄປໃຫ້ນ້ອງໆເພິ່ນກໍໄດ້ ໃສ່ໄດ້ຢູ່ພີ່ນ້ອງເອີຍ. ໝ່ອງນັ່ງຍາຍແລ້ວກັນ. ຕິໂຕ ຮ້ອນຍາຍເອີຍ. ແຊບບໍ່? ກິນນົມ ແຈ້ກິນນົມຜູ້ດຽວເລີຍ. ໄປຕົກໆແຕັກໆນຳມັນນີ້. ພໍໄດ້ໄປເນາະ ແຕ່ວ່າຢ່າໄປໄກເລີຍເດີ ລົ້ມບໍ່ມີໃຜເຫັນພໍແຮງອີກ. ໂອ້ ຕົກໃຈເບິດກີ້ນີ້. ຢ່າຕົກໃຈ ມັນບໍ່ເຈັບດອກລູກເອີຍ. ໂອ້ ຢ້ານຫົວເຈົ້າຖືກໄມ້ຟາດຫັ້ນແຫຼະ. ລົ້ມເລື້ອຍບໍ່ ລົ້ມແບບນີ້? ລົ້ມເລື້ອຍອະ. ຄັນວ່າໄປວິທີຫັ້ນ ບໍ່ມີອັນໃນຄ້ຳມັນນະ. ນີ້ ເບື້ອງນີ້ກໍບໍ່ໄດ້ນີ້ ໃຊ້ແຕ່ຄົມສອງເບື້ອງ. ຕະກີ້ມັນບໍ່ມີແນວຄ້ຳ ມັນຢາກລົ້ມ. ກີ້ນີ້ຍ້ອນລົ້ມ ຍ້ອນເຈົ້າຄົວເອົາສິ້ນເຈົ້າບໍ່? ຄົວເອົາສິ້ນ ຢ້ານສິ້ນເຄະ ພີ່ນ້ອງ. ຄັນວ່າໄປຄຶ່ງເລີຍແບບນີ້ນັ້ນບໍ່ລົ້ມເນາະ ໄດ້ເນາະ. ຈ້າ ໂອເຄ ໄຄຢູ່ດອກຊະ. ອັນນ່າ ຟັງເດີ ຫຼານຊິເວົ້າເດີ ມີຜູ້ໃຫຍ່ໃຈດີເພິ່ນຝາກໃຫ້ເຮົາຊື້ເຄື່ອງຊື້ຂອງ ຈ້າ ມາໃຫ້ເຈົ້າເດີ. ຈ້າ ຜູ້ໃຫຍ່ໃຈດີຫັ້ນມີ ໃຫ້ເພິ່ນບຸນ. ຟັງເຮົາເວົ້າກ່ອນເດີ ແປັບໜຶ່ງເດີ ເຮົາຊິເວົ້າໃຫ້ເຈົ້າຟັງກ່ອນ. ມີຜູ້ໃຫຍ່ໃຈດີສີ່ທ່ານທີ່ເພິ່ນຝາກເງິນມານີ້. ມີເອື້ອຍໃຈດີທ່ານໜຶ່ງ ເພິ່ນຝາກເງິນມາ 1,500 ບາດ ຮອບທີ່ແລ້ວ ແຕ່ວ່າເງິນມັນກໍຍັງເຫຼືອຢູ່ ບໍ່ໄດ້ຊື້ເຄື່ອງຂອງມາໃຫ້ລາວ ເພິ່ນບໍ່ໃຫ້ອອກນາມ. ເອື້ອຍທ່ານໜຶ່ງເພິ່ນຝາກມາ 1,500 ບາດ ແລ້ວກະເຈ້ຍຸ້ຍ ເພິ່ນຢູ່ພັດທະຍາ ເພິ່ນຝາກມາ 1,000 ບາດ ແລ້ວກະພີ່ແໝ່ມ ເພິ່ນຝາກມາ 2,000 ບາດ ແລ້ວກະປ້າອອຍ ເພິ່ນຝາກມາ 500 ບາດ. ລວມກັນທັງເບິດຫັ້ນເປັນເງິນ ອັນນ່າ ມາກ່ອນເດີ 3,000 ເປັນ 4,000 ເປັນ 5,000 ເງິນທັງເບິດຫັ້ນ ເງິນທັງເບິດນັ້ນເປັນ 5,000 ບາດ. ແຕ່ວ່າເງິນຂອງເອື້ອຍທ່ານໜຶ່ງ ບໍ່ໄດ້ແບ່ງຊື້ເຄື່ອງຂອງມາໃຫ້ລາວແດ່ແລ້ວຈຳນວນໜຶ່ງ ຊື້ເຂົ້າຊື້ຫຍັງຕ່າງໆ ມາມື້ກ່ອນໆພຸ້ນແຫຼະ ບໍ່ໄດ້ຊື້ມາໃຫ້ແລ້ວ ແລ້ວມັນກໍຍັງເຫຼືອເງິນຢູ່ນຳບໍ່ລີຈຳນວນໜຶ່ງເນາະ ແລ້ວບໍ່ລີຊິເກັບໄວ້ ທະຍອຍໄວ້ຊື້ເຂົ້າຂອງມາໃຫ້ລາວ ເພາະບໍ່ຢາກເອົາເງິນໄວ້ໃຫ້ລາວຫັ້ນນະ ເພາະວ່າມັນກະຢ້ານມັນອັນຕະລາຍ ລາວຢູ່ຜູ້ດຽວລາວ ກັບຢ້ານລາວໃຊ້ບໍ່ເປັນບໍ່ຫຍັງນີ້ຫັ້ນແຫຼະ. ແຕ່ວ່າເຮົາຊິແບ່ງໄວ້ໃຫ້ເຈົ້າຈຳນວນໜຶ່ງເດີຍາຍເດີ ພໍໄດ້ໃຫ້ຍາຍໄວ້ຊື້ຢູ່ຊື້ກິນເດີ. ຈ້າ ໄວ້ຊື້ກ່ອນ ຊິເອົາໄວ້ໃຫ້ 100,000 ເດີ. ຈ້າ ໄວ້ 100,000 ເອົາໄວ້ໃຊ້ເດີ ເຈົ້າຢາກຊື້ຫຍັງກໍຊື້. ຊື້ຢາອີຫັ້ນແຫຼະ ຊື້ຢາ ເກັບໄວ້ຈົບດີເດີ ເກັບໄວ້ຈົບດີ. ແຕ່ເງິນ ອັນນີ້ເງິນເຈົ້າເດີ ອັນນີ້ເງິນເຈົ້າ ແຕ່ເຮົາຊິເກັບໄວ້ ເຮົາຊິໄວ້ມາຊ່ອຍເຈົ້າ ເຮົາຊິເກັບໄວ້ກ່ອນ. ຈ້າ ເດີ ບໍ່ຢາກເອົາໄວ້ໃຫ້ເຈົ້າຫຼາຍ ມື້ໜ້າຊິທະຍອຍມາຫາອີກ ເຂົ້ານ້ຳເບິດແລ້ວຊິຊື້ມາໃຫ້ເດີ. ຊິເກັບໄວ້ນຳກ່ອນ ເພາະຊ່ວງນີ້ກໍບໍ່ລີທ່ຽວແຖວນີ້ເລື້ອຍຢູ່. ພໍຢູ່ບໍ່ 100,000 ເອົາອີກບໍ່? ເຮົາຊິເອົາໄວ້ໃຫ້ ຈະມີແນວຊື້ບໍ່? ຊື້ຫຍັງ? ຈະມີແນວຈຳເປັນຊື້ຢູ່ບໍ່ໃນເຮືອນ? ບໍ່ຢາກເອົາໄວ້ໃຫ້ຫຼາຍປານໃດນະ ຄວາມໝາຍວ່າ ເອົາໄວ້ ເຮົາໄວ້ໃຫ້ອີກ 100,000 ຊະ ເອົາເດີ ເຈົ້າເກັບໄວ້ໃຊ້ເດີ. ຈ້າ ເກັບໄວ້ຈົບດີເດີຍາຍເດີ. ຈ້າ ໃຫ້ມີບຸນລູກເອີຍ. ໃຫ້ຢູ່ດີມີແຮງ ເປັນຕໍ່ໄປພຸ້ນກໍໄດ້. ໂດຍ ລາວກໍບໍ່ຄ່ອຍຢາກໄດ້ຍິນປານໃດ. ເອົາ ມີແຕ່ໄປລາວກິນນົມກັນ ບາລີຊິໄປປະແລ້ວ ຊິພາໄປວຽກຕໍ່. ຝາກຍາຍເດີ ນົບມື ແລ້ວກໍອວຍພອນໃຫ້ລູກໃຫ້ຫຼານແດ່ ເພິ່ນຝາກເງິນມາຊ່ອຍເຈົ້າເດີ. ຈ້າ ຟັງກ່ອນ ເຮົາຊິເວົ້າກ່ອນເດີ ແປັບໜຶ່ງ. ມີເອື້ອຍໃຈດີ ເພິ່ນບໍ່ໃຫ້ອອກນາມທ່ານໜຶ່ງ ແລ້ວກະເຈ້ຍຸ້ຍ ເພິ່ນຢູ່ພັດທະຍາ ແລ້ວກະພີ່ແໝ່ມ ແລ້ວກະປ້າອອຍເດີ ທັງເບິດສີ່ທ່ານ. ເພິ່ນກະ ເບົາລີກະໂຮມເງິນກັນນີ້ແຫຼະ ຈັກເປັນເງິນສາມສີ່ທ່ານຫັ້ນແຫຼະ ໂຮມກັນ ເພາະວ່າກະມີຢູ່ສອງທ່ານເພິ່ນໃຫ້ຊື້ອັນນີ້ ກະເລີຍໂຮມເງິນກັນ ແຕ່ເງິນທັງເບິດກະຢູ່ນີ້ແຫຼະ ເບົາລີຊິເກັບໄວ້ຊ່ອຍຄຸນຍາຍລາວເນາະ ພີ່ນ້ອງເນາະ. ກິນນົມກ່ອນ ເບິດແລ້ວບໍ່? ເບິດແລ້ວກະຖິ້ມກ່ອນບາດນີ້. ໂອເຄ ຝາກຍາຍນົບມືກ່ອນແປັບໜຶ່ງ. ຂອບມົກຂອບໃຈຜູ້ໃຫຍ່ໃຈດີທັງສີ່ທ່ານເພິ່ນເດີ. ຢູ່ດີມີແຮງ ໂດຍ ຂໍຄວາມເຈັບບໍ່ໃຫ້ ຄວາມໄຂ້ຢ່າປາຂານີ້ນະ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນໄດ້ກິນເຮືອນກິນເຫື່ອກິນແຫ້ງ ລູກເຕົ້າບໍ່ໄດ້ໃຊ້ໄຟເພິ່ງ ແຕ່ນີ້ຕໍ່ໄປ ແຕ່ລູກກໍຄືກັນ ໄປມາມາ ບໍ່ມີເຫດຕັນທາງ ບໍ່ໃຫ້ລ້າງຕັນໜ້າ ສາທຸ ລູກເອີຍ ຢູ່ດີມີແຮງ ສາທຸ ໄປຕະຫຼອດປອດໄພ ສາທຸ ໂດຍ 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 ສາທຸ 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 ປ້າຂຶ້ນເທິງມານີ້ປ້າ ເຮົາຊິເອົາອັນນີ້ເອົາໄວ້ເທິງເນາະ. ເອົາໄວ້ເທິງ ພັບເອົາເນາະ ພັບໄວ້ ໂອເຄ ເຮົາພັບ ເຮົາຊິພັບໄວ້ຊີ້ເດີ ບີບແລ້ວພັບໄວ້ຊີ້ເດີ ນີ້ເດີ ພັບໄວ້ຊີ້ເດີ. ບັດຍາຍຢາກໃຊ້ກໍຍາຍດຶງອອກມາໂລດເດີ ຊິດຶງອອກມາໂລດຊິ ເອົາມາໂລດ. ແຕ່ວ່າບັດພັບລະບີບນີ້ເຂົ້າກ່ອນນີ້ ນີ້ ພັບໄວ້ບັດນີ້ ເອົາລົງໄດ້ຢູ່ບໍ່ນີ້ ຜູ້ດຽວນີ້ ເອົາລົງມາໄດ້ຢູ່ບໍ່? ຈັກສົມມຸດແລ້ວ ບໍ່ຄ່ອຍລົງຈັກເທື່ອ. ໂອ້ຍເນາະ ເວລາຢາກໃຊ້ກໍໃຊ້ ແຕ່ວ່າຄັນຊິໄວ້ຕາລ່າງນີ້ ຢ້ານມັນເສຍເນາະ. ຢ້ານມັນເສຍ ຢ້ານມັນເສຍ ໂອ້ຍ ບໍ່ໄດ້ ຢ້ານຄົນລັກອີກ ຄົນລັກເອົາໄດ໋. ແຕ່ວ່າເພິ່ນວ່າສຽມເປັນສຽມ ແມ່ກໍເສຍ ໂອ້ ເພິ່ນວ່າອັນນັ້ນຫັ້ນນະ ໄກ່ກາໜ້າບ້ານບໍ່ເຫັນ ດຽວນີ້ຫັ້ນໝົດແມ່ ໂອ້ຍ ສາລະພັດແລ້ວຍາຍ ເສຍເບິດ ໂອ້ຍ ປ້າ ເຮົາຊິເອົານີ້ຂຶ້ນໄວ້ໃຫ້ເດີ ຂຶ້ນໄວ້ໃຫ້ ແລ້ວຊິເອົາພວກແນວຢູ່ແນວກິນນີ້ຂຶ້ນໄວ້ໃຫ້ ໂອ້ ອັນນີ້ຂຶ້ນໄວ້ໃຫ້ລາວກ່ອນ ຍາຍຄ່ອຍໆຂຶ້ນມາໂລດ ມາເທິງພີ້ ເອົາຊິໄວ້ເທິງພີ້ເດີ. ຕະບາບລາວເດ້ ເອົາ ໄວ້ໃນພີ້ແຫຼະ ເອົາ ຄ່ອຍໆມາບັດນີ້ ນົມອັນນີ້ ນົມກໍຊິຂຶ້ນໄວ້ເທິງພີ້ ແລ້ວຍາຍຄ່ອຍຂຶ້ນເດີ. ຫຼືວ່ານັ່ງຕາກລົມກ່ອນກໍໄດ້ ສູດເອົາອາກາດກ່ອນ. ມີແຕ່ເຮົາໄປປະເດີ ຂຶ້ນໄດ້ຢູ່ລະວ່າ ຂຶ້ນຜູ້ດຽວຫັ້ນ? ໄດ້ຢູ່. ເຮົາຊິໄປປະກ່ອນເດີ. ຫຼືວ່າຂຶ້ນກ່ອນບໍ່? ຢ້ານມັນຕົກ. ເພາະວ່າແຕ່ເກົ່າລາວກໍລົງຢູ່ຜູ້ດຽວລາວກໍໄດ້ ພີ່ນ້ອງເອີຍ. ຄັນວ່າລົ້ມວ່າຫຍັງກໍຮ້ອງເດີ ໃຫ້ຄົນໄດ້ຍິນເດີ ວ່າລຸກບໍ່ໄດ້ກໍໄດ້. ຈ້າ. ເກີບກໍໃສ່ບໍ່ໄດ້ຊ້ຳ. ໄປ ຢູ່ດີມີແຮງເດີ. ສະບາຍດີ. ສາທຸ ຢູ່ດີມີແຮງເດີຍາຍເດີ ໄປປະກ່ອນ. ເຈົ້າ ເຈົ້າ ຄ່ອຍເດີ ຂຶ້ນເຮືອນລົງຊານເດີ. ຮະ? ໃຜຍາຍ? ວ່າຊື້ດິນໃຫ້ລະເປັນຫຍັງວະ? ບໍ່ມີດິນໄດ໋ ດຽວນີ້. ໄປ ພີ່ນ້ອງເອີຍ ບ່າວລີຂໍໂຕເດີນທາງເນາະ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ຂໍຂອບມົກຂອບໃຈຫຼາຍໆ ທາງເອື້ອຍໃຈດີທ່ານໜຶ່ງ ເພິ່ນບໍ່ໃຫ້ອອກນາມເນາະ ແລ້ວກະເຈ້ຍຸ້ຍ ເພິ່ນຢູ່ພັດທະຍາ ແລ້ວກະພີ່ແໝ່ມເນາະ ແລ້ວກະປ້າອອຍເນາະ ເພິ່ນຝາກເງິນມາໃຫ້ ແລ້ວກະໃຫ້ບ່າວລີເນາະ ມາຊ່ອຍຍາຍ. ເອົາ ມີແຕ່ບ່າວລີເອງກໍຂໍໂຕເດີນທາງກ່ອນ. ບັດນີ້ຂໍມົກຂອບໃຈຜູ້ໃຫຍ່ໃຈດີທັງສີ່ທ່ານ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ປາດຖະໜາສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ລ່ຳລວຍ ຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າເຈັບຢ່າຂັດຢ່າຂ້ອງເດີ. ໄປກ່ອນແລ້ວ ບາຍບາຍ ພີ່ນ້ອງເອີຍເນາະ ເຮັງໆ ປັງໆ ຜູ້ໃຫຍ່ໃຈດີ. ໂດຍ ໄປກ່ອນແລ້ວ ບາຍບາຍ.